ທຸກຄົນ ໝູປ່າດຸດເມື່ອຄືນນີ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນ. ມື້ນີ້ບ່າວແກ້ວໄດ້ເຂົ້າປ່າທຸກຄົນເດ້ ຊິເຂົ້າຫາງແຮ້ວໄວ້ເນາະ ເພາະວ່າລໍຖ້າດຳນາກັບຝົນມີຕົກທຸກຄົນເດ້. ດຽວຈະຂຶ້ນພູ ຂຶ້ນຫາງແຮ້ວໄວ້ ລໍລຸ້ນຮັບຊົມນຳກັນທຸກຄົນເດ້ ພາບບັນຍາກາດຊິເປັນຈັ່ງໃດ. ມື້ນີ້ຂຶ້ນມາຄົນດຽວທຸກຄົນເດ້ ໄປຮັບຊົມນຳກັນເລີຍ. ມາຮອດປ່າແລ້ວທຸກຄົນ. ມີການແຮ້ວອັນດາງໜຶ່ງ ບໍ່ລັນທຸກຄົນເລີຍ. ສາມດາງຢູ່ນີ້ ສົງໄສມາຫາບ່າວແກ້ວທຸກຄົນ ເຫັນບໍ່ ລັນ. ມີແນວຢຽບເດ້ທຸກຄົນ ເຫັນບໍ່ ຫາງແຮ້ວກ່ອນ. ພຸ້ນ ເປົ້າໝາຍບ່າວແກ້ວຂຶ້ນພຸ້ນ ແລ້ວກໍອ້ອມມາຕີນຜາທຸກຄົນ ແລ້ວຈະເລາະມານີ້ແຫຼະ ກັບພຸ້ນເລີຍ ນີ້ຈະຫາງແຮ້ວພຸ້ນ ແຕ່ເທິງ. ໄປທຸກຄົນ ມາຮອດປ່າແລ້ວ ທາງຂຶ້ນ. ໝາກໄຮເປັນໝາກ. ປົກກະຕິໝູປ່າມັນຫາກິນແນວນີ້ທຸກຄົນ ແຕ່ປ່າ. ສຳເລັດທຸກຄົນ ຄັນມັນນີ້ ເຫັນບໍ່? ລາງແລກທຸກຄົນ ລາງແລກຮຽບຮ້ອຍ. ດຽວ ສຳເລັດລະ ລາງໜຶ່ງທຸກຄົນ. ດຽວ ໂອເຄ ເລາະໄປພຸ້ນທຸກຄົນ. ຮອຍໝູປ່າທຸກຄົນເອີຍ ແລ້ວບັດນີ້ ມັນໄປທາງນັ້ນແລ້ວທຸກຄົນ. ຮອຍໝູປ່າ ແຕ່ເກົ່າແຕ່ລະປີບ່າວແກ້ວເຫັນແຮ້ວ ປີນີ້ຍັງບໍ່ໄດ້ເຫັນນະທຸກຄົນ. ໝູປ່າຫຼາຍເດ້ທຸກຄົນນະ ດຽວນີ້ ໝູປ່າດຸດຫາກິນ. ອັນແຮ້ວບ່າວແກ້ວແຕ່ເກົ່າມັນຖືກອີເຫັນນະ ລາງນັ້ນຖືກຜ່ານ ໂຕນັ້ນຢູ່ເທິງນະ ປີກາຍນີ້ນະ ຖືກຜ່ານຢູ່ເທິງນະ. ຢູ່ນີ້ຖືກອີເຫັນ ແຕ່ວ່າບໍ່ໄດ້ໄປຢາມ ມັນເນົ່າກ່ອນ. ນີ້ ຫາກິນໃໝ່ໆ ທຸກຄົນເອີຍ. ນີ້ມາເກາະໄກ່ທຸກຄົນ. ທາງໄປພຸ້ນ ບໍ່ໄດ້ຊິເຮັດໄວ້ ດຽວຊິເຮັດບ່ວງແຮ້ວກ່ອນ. ນີ້ ເຮັດບ່ວງແຮ້ວທຸກຄົນ. ຕ້ອງຂອດເຂົ້າແບບນີ້ ເຫັນບໍ່? ຂອດໄວ້ອີກຕົວນີ້. ໂອເຄ ສ່ຳນີ້. ສຳເລັດ. ເສຍແຕ່ຄັນມັນຍັງອ່ອນນະທຸກຄົນ. ບ່າວແກ້ວບໍ່ມີຄັນນະ ເຫັນບໍ່? ຖົມໄວ້ຮຽບຮ້ອຍທຸກຄົນ. ໄປລາງພຸ້ນຕໍ່ ດຽວຈະໄປຫ້າງ. ເອົາ ສຳເລັດທຸກຄົນ ລາງທີສອງ. ໄປລາງທີສາມຕໍ່ບັດນີ້ ຢູ່ເທິງພຸ້ນລະ. ຕໍ່ ຫ້າງແຮ້ວແຖວນີ້ກ່ອນ. ຍັງລາງໜຶ່ງຢູ່ນະ ສອງລາງພຸ້ນລະ. ມີນະ ແມ່ທ່ຽວ ເສັ້ນນີ້ ລາງນີ້ຕົວມັນ ທີ່ເຮົາບ່າວແກ້ວຖືກຜ່ານໄປ ລາງນີ້ ເຫັນບໍ່ນີ້ ຖືກຜ່ານນະ ຜ່ານເຖິກທຸກຄົນ ກັບບ່າວລິນມາຢາມ ໄດ້ຢູ່ນີ້ນີ້. ດຽວຈະໄປຫ້າງລາງລຸ່ມກ່ອນ ຈະມາແປງລາງນີ້. ທັນແດດ ເຫັນບໍ່? ນີ້ປົກໄວ້. ນີ້ ສຳເລັດໂຕນະ ຈຸດທີ່ແຮ້ວຖືກຜ່ານ ເຄີຍຖືກຢູ່ນີ້ ນີ້ ເຫັນບໍ່? ສຳເລັດ. ໄປຕໍ່ບາດນີ້. ມືດຝົນທຸກຄົນ ຄືຝົນຊິຕົກນີ້ແຫຼະ ຢ້ານແຕ່ຝົນຕົກເທົ່ານັ້ນແຫຼະ. ເຊື້ອແຮ້ວຍັງຫຼາຍຢູ່ທຸກຄົນ. ໄປຕໍ່ບາດນີ້. ໄປຕໍ່. ທາງແຮ້ວເກົ່າຢູ່ທຸກຄົນ. ດຽວບ່າວແກ້ວຈະໄປເບິ່ງ ເພື່ອມັນຊິມີທາງມາທ່ຽວນະທຸກຄົນນະ ທາງພຸ້ນນະ. ໄປ. ໝູປ່າຜ່ານຫຼາຍເດ້ທຸກຄົນ ແຖວນີ້ ມັນໃກ້ບ້ານນະ ມັນຢູ່ຕີນພູນະທຸກຄົນ. ດຽວໄປເລາະກັນ. ມືດຝົນນະທຸກຄົນ. ໄປ ສຳເລັດທຸກຄົນ. ຢູ່ພຸ້ນດາງໜຶ່ງ ຢູ່ນີ້ດາງໜຶ່ງ. ດຽວໄປທີ່ພຸ້ນຕໍ່ ເລາະລົງພຸ້ນເລີຍບາດນີ້. ນີ້ ເລາະລົງພຸ້ນທຸກຄົນນະ. ໄປ. ໄຖຍາວທຸກຄົນເອີຍ. ສຳເລັດທຸກຄົນ ນີ້ ປົກໄວ້ຮຽບຮ້ອຍ. ຖ້າບໍ່ສັງເກດຈະບໍ່ຮູ້ເນາະວ່າມີແຫ້ວຈັ່ງຊີ້. ຖ້າວ່າໄກ່ປ່າຫຍັງໄປກໍຖືກ ບໍ່ວ່າຈະເປັນສັດນ້ອຍສັດໃຫຍ່ນະ. ທາງເລີຍບໍ່ ມັນມາທຸກຄົນ ໄດ້ຫຼາຍຫຼັງເຕີບເລີຍ. ນີ້ ຂຸດຂຸມກ່ອນທຸກຄົນ ຂຸດຂຸມໃຫ້ເລິກສ່ຳໃດສ່ຳໜຶ່ງແລ້ວຄ່ອຍເຮັດ. ນີ້ ຂຸດໄວ້ປະມານນີ້ທຸກຄົນ. ດຽວເຮົາຈະຫາຕັດໄມ້ຢວງບ່ອນເກາະໄກ່ມັນຕອກລົງນີ້. ດຽວບ່າວແກ້ວຈະຫາຕັດໄມ້ກ່ອນ. ເຫັນບໍ່ ເລິກປະມານນີ້ແຫຼະນີ້. ຄັກແທ້ໃຫ້ເລິກທຸກຄົນ 20 ເຊັນ ແຕ່ວ່າບໍ່ໄດ້ຖືສຽມມາ ຂຸດຍາກແນ່. ນີ້ ຕອກຮຽບຮ້ອຍແລ້ວທຸກຄົນ. ແລ້ວເຮົາຈະເອົາໄກ່ມາເກາະກັບຕົວນີ້ ແລ້ວຂັດນີ້ນະ ຈັງຫວະນີ້ ຂັດນີ້ ເວລາມີມາຢຽບນີ້ມັນກໍລັນລົງນະທຸກຄົນ. ແຕ່ວ່າໄມ້ນີ້ມັນນ້ອຍເນາະ ດຽວຈະເອົາໄມ້ໃສ່ຕື່ມທຸກຄົນ ໃສ່ນີ້ ແລ້ວກໍໃສ່ນີ້. ນີ້ ບ່ອນມັດໄກ່ທຸກຄົນ ເຮົາຈະຂອດແບບນີ້ນະ ເຫັນບໍ່? ນີ້ ໄກ່ນີ້ກໍເຮົາມັດເຊືອກໃສ່ຕ່າງຫາກອີກ ເພື່ອໃຫ້ມັນຫ່າງສະບາຍນະທຸກຄົນ. ຖ້າວ່າເຮົາໃສ່ນີ້ມັນຍາກ ເວລາມັນລັນມັນຊິເຫ່ຍ. ອັນນີ້ເຮົາມັດໃສ່ນີ້ເລີຍທຸກຄົນນະ ມັນງ່າຍ ສະບາຍທຸກຄົນນະ ມັນກໍບໍ່ເຫ່ຍເວລາມັນລັນ. ນີ້ ເຮົາເກາະອັນນີ້ ນີ້ ເກາະແບບນີ້ ເຫັນບໍ່? ສອດນີ້ເຂົ້າ ນີ້ ໄກ່ມັນຈະເກາະກັບໄມ້ນີ້ ນີ້ ເຫັນບໍ່? ເວລາຢຽບນີ້ ຖ້າວ່າມີແນວຢຽບນີ້ ມັນກໍລັນລົງກຶບ ແລ້ວກໍບ່ວງນີ້ມັນກໍຮັດເລີຍທຸກຄົນ. ຫ່າງຮຽບຮ້ອຍແລ້ວ. ດຽວຈະເອົາໃບຕອງມາປົກ ປົກບັງໄວ້. ເວລາປາມາຈຶ່ງບໍ່ເຫັນ ໄວ້ເຫັນກັບດັກນັ້ນທຸກຄົນ. ຮຽບຮ້ອຍທຸກຄົນ ບໍ່ເຫັນເລີຍ. ຖ້າບໍ່ສັງເກດດີໆນີ້ຈະບໍ່ເຫັນເລີຍນີ້ ຄັນຢູ່ເດ້. ນະ ສຳເລັດບັດນີ້. ຮອຍໝູປ່ານີ້ ເຫັນບໍ່? ມັນມາແຕ່ພຸ້ນນະ ຮອຍບັກໃຫຍ່ນີ້ນະ ມັນເລາະ. ດຽວບ່າວແກ້ວຈະເຮັດແຫ້ວດັກໄວ້ຢູ່ປ່ອງນັ້ນ. ຮອຍໃຫຍ່ເຕີບເລີຍທຸກຄົນນະ. 30 ໂລ. ນີ້ ນີ້ ເຫັນບໍ່ນີ້? ຮອຍເມື່ອວານເມື່ອຊືນ. ນີ້ທຸກຄົນ ໄປ ດຽວບ່າວແກ້ວຈະຫາງແຮ້ວໄວ້ຕົວນີ້ ພຸ້ນ ບ່າວແກ້ວຈະເຮັດໄວ້ຢູ່ຮ່ອມພຸ້ນນະທຸກຄົນ ເພາະວ່າທາງມາເພິ່ນຈະເຮັດລັດໄວ້ນັ້ນ. ສຳເລັດທຸກຄົນ. ທາງໝູປ່າໄປເລາະມັນ ໃຫ້ມັນໄປຊາຍນັ້ນ ລົງພຸ້ນ. ຕອນນີ້ບ່າວແກ້ວກໍເຫັນແຮ້ວໄດ້ຫຼາຍ ຫຼາຍເຕີບທຸກຄົນ ໝູຫຼາຍຂະໜາດ. ດຽວບ່າວແກ້ວຈະເລາະໄປທາງພຸ້ນຕໍ່. ເຮັດຈົນຄ່ຳແລ້ວທຸກຄົນ ແລ້ວກໍເດີນທາງເມືອລົງທາງພຸ້ນເລີຍ. ນີ້ທຸກຄົນ ໝູປ່າດຸດເມື່ອຄືນນີ້ ເຫັນບໍ່ ເຫັນບໍ່ ມັນກັດເມື່ອຄືນນີ້. ເສຍດາຍຍັງບໍ່ທັນຫາແນວ. ມັນດຸດເມື່ອຄືນນີ້ທຸກຄົນ ພຸ້ນນະ. ມັນມາແຕ່ເທິງພຸ້ນ ໄປທາງພຸ້ນທຸກຄົນ. ດຽວບ່າວແກ້ວຈະເລາະເຮັດແຮ້ວແຖວເກົ່າ ແລ້ວບ່າວແກ້ວຈະໄປລັດເຮັດແຮ້ວແຖວນັ້ນອີກທຸກຄົນ. ທາງທ່ຽວຫຼາຍ ແຕ່ວ່າມັນຈະຄ່ຳແລ້ວທຸກຄົນ 3 ໂມງເຄິ່ງລະ. ເຮັດຫຍັງນີ້ ເດີນທາງກັບບາດນີ້. ຫອມເລີຍທຸກຄົນນະ ຫາໄວ້ຢູ່ນີ້ ກັບບາດນີ້. ທ່ານຜູ້ຊົມ ສຳລັບຄລິບນີ້ກະຊິປະມານນີ້ເນາະທຸກຄົນເນາະ. ຂໍຂອບໃຈທຸກຄົນທີ່ເຂົ້າຮັບຊົມຄລິບ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີທຸກຄົນ.